ຖ່າຍວິດີໂອເດີ ເກັບໄວ້ ຈະເກັບພາບບັນທຶກໄວ້ ເພື່ອເຮົາຈະເອົາໄວ້ຫຼັງຈາກນັ້ນ. ເອົາອັນນີ້ງາມ ຈັ່ງເອົາອັນນີ້ ຄົນມາຊ່ວຍງານ. ໂອ້ ເອົ້າ ມີແຕ່ຜູ້ຍິງເຮັດວຽກ ຜູ້ຊາຍບໍ່ເຮັດວຽກອະ? ມັນບໍ່ທັນຕອນນັ້ນ. ຮ້ອນ. ຜູ້ແກ່ເຮົາກໍດີແນ່ ຫຼວງພໍ່ເຮົາກໍມາຮອດພໍດີ ເຫັນບໍ່? ມາຮອດພໍດີເດີ ພີ່ນ້ອງເດີ. ຈະເອົາທັງຮູບພ້ອມ ເອົາວິດີໂອພ້ອມ. ເຮົາເອີ້ນວ່າພໍ່ໃຫຍ່ບຸນລ້ອມເຮົາທີ່ຈາກເຮົາໄປ ວັນນີ້ເຮົາກໍເຂົ້າມາ ມາກິນມາທານມາທານນຳບ້ານເມືອງເຮົາ ຫຼືວ່າບ້ານໃກ້ຊິດມິດໃກ້ຄຽງ ກໍໃຫ້ເຂົ້າມາໄຫວ້ພະຮັກສາສິນນຳເດີ ເພື່ອທີ່ຖວາຍສ່ວນບຸນກຸສົນໄປລາວ ເປັນຕົ້ນເປັນ ຕໍ່ໄປ ພາລົງຕຽມໄຫວ້ພະຮັກສາສິນ. ນ້ຳກິນບໍ່? ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ໄດ້ສ່ວນບຸນໃນການກະທຳທັງຫຼາຍ ສິ່ງທີ່ຕົນປາດຖະໜາຈະໃຫ້ຜູ້ຕາຍ ບໍ່ຄວນຈະເອົາໄປເຜົາໜີກອງໄຟກັບຜູ້ຕາຍເລີຍ ເພາະວັດຖຸເຫຼົ່ານັ້ນຈະບໍ່ເປັນປະໂຫຍດຫຍັງຕໍ່ຜູ້ຕາຍເລີຍ ຈະເປັນແຕ່ພຽງເຊື້ອໄຟເຜົາຜານເທົ່ານັ້ນ. ເມື່ອມີຄວາມຄິດຫາກປາດຖະໜາຈະໃຫ້ສິ່ງນັ້ນ ຈົ່ງສະຫຼະວັດຖຸສິ່ງນັ້ນອອກທຳທານ ແລະ ຮັກສາສິນນຳ ຈະເລີນເມດຕາພາວະນາ ແລະ ອຸທິດສ່ວນກຸສົນອັນນັ້ນໄປໃຫ້ຜູ້ໄວຊົນນັ້ນ ຈຶ່ງຈະສຸມານາໂນ ຈະບໍ່ໄດ້ຫາບສະມິດໄປນຳ. ສະເຫວີຍອານິສົງອັນເປັນທຽບຍອດສະບໍລິວານປະມານ 100,000 ຜູ້ໃດໄດ້ເຜົາສະລີລະຮ່າງກາຍຂອງພະພິກຂຸສົງ ຈະໄດ້ຮັບຜົນອານິສົງຍອດຊັບສົມບັດບໍລິວານປະມານ 200,000. ສັບພະໂລກາວິນິມິໂຕ ສັບພະສັນຕາປະວາຊິໂຕ ສັບພະເວ ລໍຖ້າຈັກໜ່ອຍ ເພື່ອໃຫ້ສົມກັບເຈົ້າພາບສັດທາເພິ່ນອາສາມາປູກ ຝົນຕົກງານມັນເກັບສອງມື້ດອກວ່າ ເອົາຂຶ້ນພີ່ນ້ອງ ເອົາຂຶ້ນ ເອົາເຄື່ອນຍ້າຍອອກມາບັດນີ້ ເຄື່ອນຍ້າຍອອກມາ ເອົາລູກຫຼານເຮົາຂຶ້ນລົດເບິ່ງຈັກສອງສາມຄົນນີ້ ຊ່ອຍກັນເບິ່ງຈັກບາດເນາະ ເພື່ອຮັບເອົາຫອມພະເມນ ຄ່ອຍໆເດີພີ່ນ້ອງເຮົາ ຄ່ອຍໆ. ໃສ່ອັນນັ້ນບໍ່ ໃສ່ກັນສາກຍັງບໍ່ ໃສ່ຢູ່ ຈາກໄປເນາະ ຄົນທີ່ຕາຍໄປແລ້ວບໍ່ຮູ້ຫຍັງດອກພີ່ນ້ອງເຮົາເນາະ ໂຕນີ້ນີ້ເອົາຄ້າງໄວ້ເທິງໆຈັກໜ່ອຍ ຈັກໜ່ອຍກ່ອນເນາະ ຊິຈັດເປັນພິທີໃຫ້ ປະກອບໂຕນັ້ນແລ້ວກ່ອນ ພີ່ນ້ອງເຮົາໃຈເຢັນໆ ເຮົານີ້ຢາກຊ້າໜ້ອຍໜຶ່ງ ບໍ່ແມ່ນເຖົ້າດອກ ເພິ່ນເມື່ອຍ ເອົາ ນິມົນພີ່ຂະນ້ອຍ ນິມົນພີ່ ໄປໂຕຕີບໂຕແດນບໍ່ໄດ້ເອີຍ ເງິນເສຍ ເອົາ ນິມົນຂະນ້ອຍ ນິມົນ ນັ່ງວີໂກ້ຂະນ້ອຍ. ເກັບເຂົ້າມາແລ້ວຊິຖອຍຫຼັງ ດຽວທາງຫຼັງເຂົ້າໄດ້ພີ່ນ້ອງເຮົາບັດນີ້ເນາະ. ຕຳເດີ ລະວັງຕຳເດີ. ໄຂຝາຂ້າງລົງ ໄຂຝາຂ້າງລົງ ເອົາບັດເນາະ ຊ່ອຍກັນເຄື່ອນຍ້າຍ ຄ່ອຍໆເດີພີ່ນ້ອງເຮົາ ເຮັດຄ່ອຍໆ ເພື່ອມັນໄດ້ມີລະບໍ ມີຄົນຄືກັນໄດ້ຮັບຊ່ອຍກັນໄດ້ ຄົນຜູ້ດຽວຕາຍ ຊິເຮັດດູດມືກັບໂພດເດີເນາະ ຄ່ອຍໆ ໃຈເຢັນໆ ພີ່ນ້ອງເຮົາ ໃຈເຢັນເນາະ ເປັນເອົາໄດ້ເປັນສາມເປັນບາບໂຄ ບາບໂຄນີ້ເນາະ ເນາະ ເອົາເຂົ້າໄປທາງເຈົ້າດູ ທີ່ທາງຄອບຄົວໄດ້ແບ່ງປັນໃຫ້ລາວ ເພື່ອໄປສ້າງຄອບສ້າງຄົວໃນອະນາຄົດຕະການຂອງລາວຢູ່ໃນພາຍພາກໜ້າເນາະ. ເອົາເຂົ້າກ່ອນເດີພີ່ນ້ອງເຮົາເດີເນາະ. ຈັກໜ້ອຍແລ້ວມັນຍັກຍ້າຍຊ້າຊ້າຢູ່ນຳໝູ່ນັ້ນ ມັນແຍ່ງຕົກມັນຄືຕື່ມເດີເນາະ. ເອົາເຂົ້າໄປສາ ສິ່ງທີ່ເຮົາໄດ້ເຮັດຢູ່ໃນພາບຕໍ່ໜ້ານີ້ ກໍອີກບໍ່ດົນ ໃນພວກທີ່ລະດູວ່າໄດ້ແບ່ງປັນໃຫ້ສາດບົນນອນຂອງຫົວເນາະ. ເອົາເຂົ້າສາ ເອົາປຸກຂຶ້ນໄປເດີພີ່ນ້ອງເຮົາເດີ ແລ້ວຈຶ່ງເຂົ້າສູ່ພິທີທາງອົງການຈັດຕັ້ງເນາະ ແລ້ວຈຶ່ງເຂົ້າສູ່ພິທີທາງສາສະໜາບັດນີ້ ໃຫ້ມັນຮຽບຮ້ອຍໄປຕາມຂັ້ນຕອນເນາະ ພີ່ນ້ອງເຮົາເນາະ. ເອົາລະວັງ ລະວັງ ໄມ້ຂອງເຮົາ ເອົາຊ່ອຍກັນພີ່ນ້ອງເຮົາ ຄົນລະໄມ້ ຄົນລະມື ຄົນລະລຳ ຄົນລະອັນເນາະ ສິ່ງໃດທີ່ ລັບໄປເນາະ. ຄົນເຮົາເກີດມາມີການຜິດພາດເນາະ ເຮົາເນາະ ເຮົາຂໍຮຽນເຊີນອອກຕົນຍາດໂຍມເນາະ ແລ້ວກໍແມ່ຂາວເຮົາເຂົ້າໄປວາງຕູ້ເຢັນກ່ອນ ແລະ ຫຼັງຈາກນັ້ນອອກມາ ກໍຂໍຮຽນເຊີນພັກຜ່ອນຢ່ອນກາຍໜ້ອຍໜຶ່ງ ເຂົ້າສູ່ພິທີທາງອົງການຈັດຕັ້ງຂັ້ນບ້ານເນາະ. ຫຼັງຈາກນັ້ນຈຶ່ງເຂົ້າສູ່ພິທີທາງສາສະໜາ ບັດໃຫ້ມັນເປັນຂັ້ນຕອນແລ້ວໄປ ຕໍ່ໄປ ເຮົາຜູ້ໃດມາເຄື່ອງເຢັນ ພັກຜ່ອນຢ່ອນກາຍເນາະ ຈຶ່ງຈະເຂົ້າສູ່ພິທີທາງອົງການຈັດຕັ້ງ ແລະ ຈຶ່ງເຂົ້າສູ່ພິທີທາງສາສະໜາເນາະ ເນາະ ລໍຖ້າເນາະ. ເອົາ ແມ່ຂາວມາຫຍັບໄປທາງຕົງ ຂ້າພະເຈົ້າຕາງໜ້າໃຫ້ຄອບຄົວ ແລະ ອຳນາດການປົກຄອງພາຍໃນບ້ານ ມາອ່ານຊີວະປະຫວັດຂອງທ່ານບຸນລ້ອມທີ່ຜ່ານມາ. ທ່ານບຸນລ້ອມໄດ້ເກີດເປັນລູກຄົນທີສອງຂອງພໍ່ສິງທອງ ເກີດເມື່ອວັນທີ 1 ເດືອນທີ 2 1965 ລວມອາຍຸໄດ້ 58 ປີເນາະ. ຖືວ່າພາຍໃນ 13 ປີເນາະ ຜູ້ກ່ຽວກໍໄດ້ຮຽນປະຖົມເນາະ ຖືວ່າຮຽນປະຖົມຢູ່ທີ່ນູນຊາດ ແລະ ກໍນາຊອນ ຮອດອາຍຸ 14 ປີ ເຖິງ 16 ປີ ຜູ້ກ່ຽວໄດ້ຮຽນຢູ່ມັດທະຍົມສະພາຍ. ຫຼັງຈາກນັ້ນຜູ້ກ່ຽວໄດ້ເຂົ້າຮັບໃຊ້ຊາດໃນປີ 1981 ເຂົ້າຮຽນທະຫານໃນສາຍການ ທ່ານໄດ້ໄປຮຽນຕໍ່ຊັ້ນກາງຢູ່ທີ່ແຂວງ ຍ້ອນຄວາມສັບສົນຄອບຄົວ ຈຶ່ງໄດ້ລາອອກມາ ຖືວ່າຄ່ອຍບູລະນະສ້ອມແປງຄອບຄົວເນາະ. ມາຮອດປີ 1999 ຖືວ່າທ່ານບຸນລ້ອມກໍໄດ້ເປັນນາຍບ້ານເນາະ ຖືວ່າປະຊາຊົນບ້ານນູນຊາດເຮົາໄດ້ຄັດເລືອກເປັນນາຍບ້ານເນາະ. ຮອດປີ 2000 ເນາະ ທ່ານກໍໄດ້ລາອອກຈາກນາຍບ້ານ ແລ້ວກໍຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນເນາະ ຖືວ່າຊ່ວຍເຫຼືອຈຸນເຈືອ ຖືວ່າພີ່ນ້ອງປະຊາຊົນ ເປັນຄົນທີ່ເສຍສະຫຼະ ແລະ ກໍມີນ້ຳໃຈເອື້ອເຟື້ອເຜື່ອແຜ່ເນາະ. ແລະ ຕົກມາໃນເດືອນທີ 11 2022 ພັກ ໄວ້ອາໄລ 3 ນາທີ ຖືວ່າຈົບເວລາ 3 ວິນາທີ. ດັ່ງນັ້ນເນາະ ຂ້າພະເຈົ້າເອງຕາງໜ້າໃຫ້ຄອບຄົວ ເອົາ ເພິ່ນຢາດນ້ຳໄປເດີ ອອກຕົນຍາດໂຍມ ໝ່ອມຈົວແມ່ຂາວ ຢາດນ້ຳນຳເພິ່ນເດີເນາະ ຢາດນ້ຳໃຫ້ແກ່ດວງວິນຍານ ຂໍຝາກສ່ວນບຸນສ່ວນກຸສົນ ສົ່ງເຖິງດວງວິນຍານຜູ້ລ່ວງລັບ. ພໍ່ໃຫຍ່ເຮົາຈົ່ງໄປເກີດ ອັນນັ້ນ ຕອນນີ້ມາສົ່ງສະການຢູ່ພີ້ນະ ຢູ່ພາກຄຳພາກໃຕ້ພີ້ນະ. ດຽວກັບໄປມື້ອື່ນດຽວຊິໂທຫາເດີ. ອາຈານອອກມາ ອອກມາທາງນີ້ເດີ ບັດນີ້ເດີ ແມ່ຂາວເຮົາກໍອອກມາ. ຍັງເທື່ອ ດຽວກັບໄປກ່ອນ ດຽວກັບໄປກ່ອນ ທີ່ເອົາລົດໃຫ້. ຮະ ເອົາ ທີມງານເຮົາ ຫຼັງຈາກພະອາຈານເພິ່ນອອກມາແລ້ວ. ເອົາ ໄຟບໍ່ຢາກລຸກຊ້ຳ. ລົມພັດ ລົມພັດ ລົມພັດ. ບໍ່ໄດ້ ຢ່າຊິຢ້ານ ໃຈເຢັນໆ ປູ່. ກາງລົມ ກາງລົມ. ເອົາໝວກອອກຕິ ມັນແດນເດີ ເອົາອອກໝວກຫັ້ນ. ກ່ອນຕິດ ຕິດກ່ອນ ບໍ່ທັນຕິດ. ຍາປູກໍຢ້ານ ເພາະຍາປູບາດນີ້. ຢ່າງປີໜ້າພີ່ ປີໜ້າ ຮັບປີໜ້າມານີ້ ມາພີ່ ມາ ມານີ້ນ້ອງ ມານີ້ນ້ອງ ມາ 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 ພີ່ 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 ຄັບ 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 ໂອ້ຍ ໂອ້ຍ ຂະໜົມ ຂະໜົມ. ຄັບເອີຍ. ທາງດ້ວຍຄວາມສະຫວັດດີພາບ ອາຍຸໝັ້ນຂວັນຍືນ ທຸກໆທ່ານ ທຸກໆອົງເທີ້ນເນາະ ສາທຸ. ພັດຮ້ອນເລີຍ. ຕ້ອງອັດຖາເນາະ ຖືວ່າເຊີນແຂກທີ່ວ່າມາຮ່ວມທຸກໆຄົນເນາະ ໄປຮ່ວມເນາະ ເພາະວ່າເປັນຄືຖືກມື້ວັນອາທິດເນາະ ພີ່ນ້ອງເນາະ ຖືວ່າວັນໜ້າວັນເສົາແມ່ນວ່າຕັ້ງກອງອັດຖາເນາະ ຕັ້ງອັດຖາ ຫຼືວ່າກອງບຸນເນາະ ເຊີນແຂກທຸກໆທ່ານເດີ ທີ່ມາຮ່ວມໃນງານເນາະ ຖືວ່າເປັນກຽດສິລິມຸງຄຸນໃຫ້ທາງເຈົ້າພາບເນາະ ຂອບມຸກຂອບໃຈຫຼາຍໆເນາະ ເດີນທາງໂດຍສະຫວັດດີພາບເດີ ພີ່ນ້ອງເດີ. ໂອ້ ເອົາກຸບທີມພ້ອມມາເດ. ເໝາະສົມລຳບໍ່? ໂອ້ຍ ລົມພັດ. ເອົາ ໂຕນີ້ມັນຕອມດີແລ້ວ ຕອມດີແລ້ວ ຄັກ ຕອມຢູ່ລະ ຄັກລຳບໍ່? ມີແຕ່ເຄຍໂຕນີ້ເຂົ້າ ເຄຍ. ໂອ້ຍ.